ເຈົ້າ ສະບາຍດີເນາະ. ອັນນີ້ນ້ອງເສົາແມ່ນບໍ່? ໂດຍ ອັນນີ້ນ້ອງເສົາ. ນີ້ເດ? ນ້ອງເຜິ້ງ. ນ້ອງເຜິ້ງເນາະ. ໂອ້ຍ ຄັກເດ້ ເວລາຍິ້ມເວລາຫົວນີ້ເນາະ. ໄດ້ຂ່າວວ່ານ້ອງສາວນີ້ຊິໄປທຳງານແລ້ວບໍ່? ແມ່ນ. ໂອ້ ພີ່ນ້ອງ ຊິໄດ້ໄປທຳງານຢູ່ວຽງແລ້ວເນາະ. ຫຼັງຈາກທີ່ວ່າເພິ່ນນະມາເຮືອນໄດ້ບໍ່ດົນ ຫຼັງຈາກທີ່ແມ່ເສຍເນາະ. ໂດຍ. ແມ່ເສຍແລ້ວໄດ້ມາເຮືອນ. ເປັນຫຍັງຄືຢາກໄປທຳງານຢູ່ວຽງນີ້? ຢາກໄປທຳງານ ຢາກໄປຊື້ໝູ ຢາກຂຶ້ນແມ່. ໂອ້ ແບບຢາກໄປທຳງານຫາເງິນ ເພື່ອຈະມາຊື້ໝູ ເພື່ອຊິເອົາແມ່ ເອົາຜີແມ່ນີ້ຂຶ້ນເຮືອນ. ແມ່ນ. ຫຼືວ່າເຮົາເອີ້ນວ່າເຮັດລະປຶບ. ໂດຍ. ໂອ້ ໄປຈັກເດືອນນີ້ນາງ? 3 ເດືອນ. ໄປ 3 ເດືອນ. ໂດຍ. ເພື່ອໃຫ້ໄດ້ເງິນນັ້ນ ເດືອນເທົ່າໃດອີ່ຫຼ້າ ຈະໄປທຳງານ? ເດືອນໜຶ່ງເຂົາເຈົ້າໃຫ້ຕອນນີ້ 2 ລ້ານ 5. 2 ລ້ານ 5. ໂອ້ 2 ລ້ານ 5 ກໍປະມານເດືອນໜຶ່ງ 3,000 ປາຍ 3,000 ໂອ້ 2 ລ້ານ 5 ປະມານ 4,000 ພີ່ນ້ອງເນາະ ປະມານເດືອນ 4,000 ປະມານນີ້ແຫຼະ ເກືອບ 4,000 3,000 ປາຍ 3,700 3,800 ເກືອບ 4,000 ບາດ ພີ່ນ້ອງເນາະ ຕໍ່ເດືອນເນາະ. ເພື່ອຈະມາເຮັດຮີດເຮັດຄອງນຳແມ່ນີ້. ໂອ້ ແລ້ວບໍ່ມີເງິນເນາະ. ແມ່ນ. ເລີຍຕ້ອງໄດ້ໄປຫາເງິນ ຊື້ເຫຼົ້າຊື້ເບຍໃຫ້ໝູ່ກິນ. ໃນມື້ງານນັ້ນ. ໂອ້ ນີ້ ບັດມື້ນັ້ນລະບອກອ້າຍແດ່ເດີ. ໂດຍ. ອ້າຍຊິມາເນາະ ບາງເທື່ອອ້າຍຊິມາຊ່ວຍ ແລ້ວກໍມາຖ່າຍຮີດຖ່າຍຄອງພ້ອມ. ໂອ້ ອັນນີ້ກໍຊິມາສົ່ງນ້ອງບໍ່ ອັນນີ້ກະ? ແມ່ນ. ກຽມຊິໄປສີເຂົ້າໃຫ້ນ້ອງແລ້ວເນາະ. ແມ່ນ. ເອົາເຂົ້າ ກິນແລ້ວ ເຂົ້າໝົດແລ້ວ ສີກະຕາຍແລ້ວ. ເອົາເຂົ້າໄປກິນເອງອີກບໍ່? ບໍ່. ສີໄວ້ຢູ່ເຮືອນນີ້ແຫຼະ. ໂອ້ ສີໄວ້ຢູ່ເຮືອນນີ້. ລາວໄປແລ້ວກໍບໍ່ມີໃຜສີ. ໂອ້ ບໍ່ມີໃຜສີເຂົ້າ. ເຈົ້າແລ້ວຕ້ອງໄດ້ທ່ຽວມາເນາະ. ແມ່ນ. ມາເບິ່ງພໍ່ເນາະ. ພໍ່ກໍອາຍຸຫຼາຍແລ້ວແມ່ນບໍ່? ແມ່ນ. ນີ້ພີ່ນ້ອງ ຈຳເປັນເນາະ ຈຳເປັນຍ້ອນຄອບຄົວຂາດເສົາຫຼັກຂອງຄອບຄົວ ແລ້ວບໍ່ມີແມ່ ກໍຕ້ອງຈຳເປັນໄດ້ໄປຫາເງິນ. ທີ່ຈິງກໍຢາກໄປຢູ່ບໍ່? ທີ່ຈິງບໍ່ຢາກໄປ ແຕ່ວ່າບໍ່ມີເງິນ ຈຳເປັນໄປ. ຈຳເປັນຕ້ອງໄດ້ໄປເນາະ. ໄດ້ກໍຊື້ນົມໃຫ້ນ້ອງ. ໂອ້ ລ້ຽງນ້ອງອີກ. ໂດຍ. ໂອ້ ເນາະ ພີ່ນ້ອງເອີຍ ຊີວິດໜ້າສົງສານອີ່ຫຼີ ພີ່ນ້ອງເອີຍເນາະ ຕ້ອງໄດ້ຫາເງິນ ແລ້ວກະມາຊື້ນົມເພື່ອລ້ຽງນ້ອງອີກ ເພາະວ່ານ້ອງນັ້ນກະຍັງນ້ອຍເນາະ. ໂດຍ. ຈັກເດືອນແລ້ວ? 3 ເດືອນ ຫາກະ 3 ເດືອນ. ຫາກະ 3 ເດືອນປາຍນີ້. 3 ເດືອນປາຍເນາະ. ໂອ້ ພີ່ນ້ອງ ນ້ອງກິນນົມ. ນ້ອງກິນນົມ ກິນນົມຫຍັງ? ກິນນົມ ກິນນົມສົດເດ້. ນົມສົດຫັ້ນລະ. ນົມສົດ. ນົມແບບຊົງເອົາບໍ່? ນົມຜົງບໍ່?